ສະບາຍດີວັນພະຫັດພີ່ນ້ອງທຸກຄົນ, ຫວັງວ່າພີ່ນ້ອງທຸກຄົນຈະເຕີບໂຕໃນຄວາມເຊື່ອກັບພະເຈົ້າໃນທຸກໆມື້ ແລະ ມື້ນີ້ເນາະ ເຮົາຢູ່ໃນຫົວຂໍ້ທີ່ມີຊື່ວ່າ ເປັນບົດເພງຄຳຄວນເຖິງຄວາມຮູ້ສຶກທີ່ເຮົາຮູ້ສຶກວ່າເຮົາເປັນຄົນແປກໜ້າທີ່ຢູ່ໃນຄອບຄົວຂອງເຮົາເອງ. ແລະ ມື້ນີ້ພະຄຳທີ່ຂ້າພະເຈົ້າຢາກມາແບ່ງປັນແມ່ນຢູ່ໃນເພງສັນລະເສີນບົດທີ 69 ຂໍ້ທີ 1 ຫາຂໍ້ທີ 14 ແຕ່ຂ້າພະເຈົ້າຈະອ່ານແຕ່ສາມຂໍ້. ຂ້າແດ່ພະເຈົ້າ, ຂໍຊົງໂຜດຊ່ວຍຂ້ານ້ອຍດ້ວຍ, ເພາະນ້ຳມາກຂຶ້ນຖ້ວມຮອດຄໍແລ້ວ. ຂ້ານ້ອຍກຳລັງຈົມລົງໃນຂີ້ຕົມທີ່ບໍ່ມີພື້ນຢັນ. ຂ້ານ້ອຍຈົມຢູ່ໃນນ້ຳເລິກ ແລະ ຄື້ນກໍກຳລັງດຶງຂ້ານ້ອຍລົງ. ຂ້ານ້ອຍອິດອ່ອນຍ້ອນຮ້ອງຂໍໃຫ້ຄວາມຊ່ວຍເຫຼືອຈົນລຳຄໍຂ້ານ້ອຍເຈັບປວດຍ້ອນ, ສ່ວນສາຍຕາຂ້ານ້ອຍນັ້ນກໍອ່ອນລົງ ເພາະມົວແຕ່ແນມຫາພະອົງມາຊ່ວຍ. ຮ່ວມໃຈກັນອະທິຖານ. ພະເຈົ້າ, ຂໍພະອົງໄດ້ເປີດເຜີຍຖ້ອຍຄຳຂອງພະອົງໃນມື້ນີ້ ໃຫ້ພວກລູກໄດ້ຍິນ ແລະ ໃຫ້ພວກລູກໄດ້ຮູ້ຈັກພະເຈົ້າຫຼາຍຂຶ້ນໃນມື້ນີ້ດ້ວຍ ແລະ ມີຄຳຮ້ອງຂໍອັນໃດທີ່ພວກລູກກຳລັງຮູ້ສຶກຕອນນີ້ ແລະ ເປັນເພງຄຳຄວນຂອງພວກລູກ, ຂໍພະເຈົ້າຈົ່ງເປີດເຜີຍຖ້ອຍຄຳຂອງພະເຈົ້າ ແລະ ໄດ້ໂອ້ລົມກັບສະຖານະການທີ່ພວກລູກກຳລັງພົບເຈີນະຕອນນີ້ດ້ວຍ. ອະທິຖານໃນນາມຍິ່ງໃຫຍ່ຂອງພະເຢຊູຄຣິດເຈົ້າ. ເອແມນ. ເພງສັນລະເສີນບົດທີ 69 ເນາະ ເປັນເພງນະມັດສະການທີ່ວ່າແຕ່ງຂຶ້ນມາໂດຍການທີ່ ນະຕອນນັ້ນແມ່ນເດວິດໄດ້ມີປະສົບການໃນຊີວິດ ແລະ ລາວໄດ້ພົບເຈີຫຼາຍຢ່າງໃນຊີວິດ, ແຕ່ວ່າລາວໄດ້ແຕ່ງເພງນີ້ຂຶ້ນມາເພື່ອວ່າເປັນການທີ່ວ່າລາວໄດ້ເລົ່າຄວາມຮູ້ສຶກຂອງລາວ ແລະ ເປັນການທີ່ຮ້ອງໄຫ້ຄຳຄວນຫາເຖິງການຊ່ວຍເຫຼືອຂອງພະເຈົ້າ, ເປັນການຮ້ອງຂໍຄວາມຊ່ວຍເຫຼືອທີ່ມາຈາກພະເຈົ້າ. ແລະ ໂດຍສະເພາະໃນມື້ນີ້ເນາະ ທີ່ວ່າເຮົາຈະມາເບິ່ງວ່າເດວິດລາວໄດ້ພົບເຈີກັບຫຍັງມາແດ່ ແລະ ສະຖານະການຂອງລາວເປັນແບບໃດ ແລະ ຄວາມຮູ້ສຶກຂອງລາວແມ່ນ ໂດຍສະເພາະແມ່ນລາວຮູ້ສຶກວ່າແປກໜ້າໃນຄອບຄົວຂອງຕົວເອງ, ໃນກຸ່ມຄົນທີ່ລາວຮູ້ຈັກ. ເຊິ່ງວ່າສະຖານະການນີ້ເປັນສະຖານະການທີ່ໃນຊີວິດຂອງເຮົາເປັນເລື່ອງທີ່ເຮົາໄດ້ພົບເຈີໃນຊີວິດປະຈຳວັນ ທີ່ບາງເທື່ອມີບັນຫາຫຼາຍຢ່າງທີ່ເກີດຂຶ້ນໃນຄອບຄົວຂອງເຮົາ, ມີບັນຫາຫຼາຍຢ່າງທີ່ວ່າເກີດຂຶ້ນກັບຄົນອ້ອມຂ້າງຂອງເຮົາ, ເຊິ່ງເຮົາບໍ່ຮູ້ວ່າເປັນຫຍັງມັນຈຶ່ງເກີດຂຶ້ນກັບເຮົາ ແລະ ເຮົາຮ້ອງຂໍພະເຈົ້າໃຫ້ຊ່ວຍເຫຼືອ. ເຊິ່ງວ່າມື້ນີ້ເຮົາຈະມາຮຽນຮູ້ຈາກດາວິດວ່າ ເຖິງແມ້ວ່າສະຖານະການຫຍຸ້ງຍາກຫຼາຍສ່ຳໃດ, ເຖິງແມ້ວ່າລາວຈະຮູ້ສຶກວ່າລາວເປັນຄົນແປກໜ້າ, ລາວມີສັດຕູຫຼາຍສ່ຳໃດ, ແຕ່ລາວຮັບມືກັບສະຖານະການແບບໃດ ແລະ ລາວຍັງຍ້ອງຍໍສັນລະເສີນພະນາມຂອງພະເຈົ້າແບບໃດ. ເຊິ່ງຂໍ້ທີ 1 ເນາະ ຫາຂໍ້ທີ 3 ທີ່ເຮົາໄດ້ອ່ານໄປເມື່ອກີ້, ເຮົາໄດ້ເຫັນວ່າດາວິດໄດ້ຮ້ອງຂໍຄວາມຊ່ວຍເຫຼືອຈາກພະເຈົ້າ, ຄືເປັນການທີ່ລາວພັນລະນາເນາະ, ກໍຄືວ່າ ຂ້າແດ່ພະເຈົ້າ, ຂໍຊົງໂຜດຊ່ວຍຂ້ານ້ອຍດ້ວຍ, ເພາະນ້ຳມາກຂຶ້ນຖ້ວມຮອດຄໍແລ້ວ. ພີ່ນ້ອງລອງຈິນຕະນາການເບິ່ງສະຖານະການທີ່ດາວິດລາວໄດ້ກຳລັງເລົ່າເຖິງສະຖານະການຂອງລາວ ຫຼືວ່າເປັນການທີ່ວ່າລາວບັນຍາຍເຖິງສະຖານະການຂອງລາວ, ກໍຄືເຮົາຢືນຢູ່ໃນນ້ຳທີ່ມັນຮອດຄໍແລ້ວ, ມັນໃກ້ຈະສຸດຮອດຫົວເຮົາແລ້ວ, ກໍຄືເຮົາໃກ້ຈະຈົມນ້ຳແລ້ວ ແລະ ຂ້ານ້ອຍກຳລັງຈົມລົງໃນຂີ້ຕົມທີ່ບໍ່ມີພື້ນຢັນ, ກໍຄືດິ່ງລົງໄປເລື້ອຍໆ. ລາວໄດ້ພັນລະນາເຖິງຄວາມເຈັບປວດຂອງລາວ ໂດຍການທີ່ລາວໄດ້ທົນທຸກ ຫຼືວ່າສະຖານະການທີ່ລາວຈົມຢູ່ນ້ຳເລິກ ແລະ ຄື້ນກໍກຳລັງດຶງຂ້ານ້ອຍລົງ. ຂ້ານ້ອຍອິດອ່ອນຍ້ອນຮ້ອງຂໍຄວາມຊ່ວຍເຫຼືອ ຈົນລຳຄໍຂ້ານ້ອຍເຈັບປວດຍ້ອນ. ພີ່ນ້ອງຄິດເບິ່ງສະຖານະການທີ່ລາວກຳລັງພົບເຈີ, ຄວາມເຈັບປວດທີ່ລາວໄດ້ພົບເຈີ ແລະ ສາຍຕາຂອງລາວກໍອ່ອນແຮງ, ກໍຄືຄວາມຫວັງຂອງລາວອ່ອນແຮງ ເພາະວ່າລາວແນມຫາພະອົງມາຊ່ວຍ. ເດວິດໄດ້ພັນລະນາເຖິງສະຖານະການຂອງລາວຕັ້ງແຕ່ຂໍ້ທີ 4 ຈົນຫາຂໍ້ທີ 12 ແມ່ນລາວໄດ້ເວົ້າວ່າສັດຕູຂອງລາວນັ້ນມີຫຼາຍພຽງໃດ ແລະ ຂ້າພະເຈົ້າຢາກໄດ້ພາພີ່ນ້ອງເນາະມາລົງເລິກຢູ່ໃນຂໍ້ທີ 7 ແມ່ນເຫັນແກ່ພະອົງ ຂ້ານ້ອຍຈຶ່ງຖືກໝິ່ນປະໝາດ ແລະ ຖືກອັບອາຍຂາຍໜ້າດ້ວຍ. ຂ້ານ້ອຍເປັນດັ່ງຄົນແປກໜ້າຕໍ່ໜ້າພີ່ນ້ອງຂອງຕົນ, ເປັນດັ່ງຄົນຕ່າງດ້າວຕໍ່ຄອບຄົວຂອງຕົນເອງດ້ວຍ. ການອຸທິດຕົວຕໍ່ພະວິຫານລຸກໄໝ້ຄືໄຟຢູ່ພາຍໃນ. ຄຳໝິ່ນປະໝາດຂອງຜູ້ທີ່ເຍາະເຍີ້ຍພະອົງກໍຖືກຂ້ານ້ອຍແລ້ວ. ເມື່ອຂ້ານ້ອຍອົດອາຫານ ແລະ ຖ່ອມຕົວລົງ, ຄົນກໍໝິ່ນປະໝາດຂ້ານ້ອຍຫຼາຍຂຶ້ນ. ເມື່ອຂ້ານ້ອຍນຸ່ງຜ້າກະສອບເຂົ້າໄວ້ ທຸກ, ຄົນກໍຫົວຂວັນເຍາະເຍີ້ຍຂ້ານ້ອຍດ້ວຍຊ້ຳ. ຄົນເວົ້າເລື່ອງຂ້ານ້ອຍນັ້ນຕາມຫົນທາງ ແລະ ຄົນຂີ້ເຫຼົ້າກໍແຕ່ງເພງຮ້ອງສຽດສີໃສ່ຂ້ານ້ອຍ. ເປັນການທີ່ລາວດາວິດໄດ້ເຮັດໃຫ້ເຫັນວ່າ ບາງຄັ້ງໃນຄວາມເຊື່ອ ຫຼື ການທີ່ວ່າລາວໄດ້ເດີນທາງ ໃນການທີ່ລາວຊື່ສັດຕໍ່ກັບອົງພະຜູ້ເປັນເຈົ້າ, ໃນການທີ່ລາວໄດ້ເອົາພະເຈົ້າມາເປັນເຈົ້ານາຍເໜືອຊີວິດ ໃນການເດີນທາງຄວາມເຊື່ອ, ເຊິ່ງວ່າຄົນອ້ອມຂ້າງຂອງລາວໄດ້ເຍາະເຍີ້ຍລາວ ແລະ ບໍ່ແມ່ນທຸກຄົນທີ່ຈະເຂົ້າໃຈໃນຄວາມເຊື່ອຂອງລາວ. ລາວເປັນຄົນແປກໜ້າຕໍ່ໜ້າພີ່ນ້ອງຂອງຕົນ, ເປັນດັ່ງຄົນຕ່າງດ້າວຕໍ່ຄອບຄົວຂອງຕົວເອງດ້ວຍ. ເຊິ່ງວ່າມັນເປັນໜຶ່ງໃນຊີວິດປະຈຳວັນຂອງເຮົາ ແມ່ນບໍ່ພີ່ນ້ອງ? ໃນການທີ່ເຮົາຕັດສິນໃຈເດີນຕາມພະຄຣິດ ແລະ ເຮົາບອກວ່າເຮົາຈະບໍ່ຫັນຫຼັງກັບ. ໃນມື້ທີ່ເຮົາຮັບເຊື່ອພະເຈົ້າ ແລະ ຍອມຮັບພະເຈົ້າໃນການທີ່ເປັນເຈົ້ານາຍເໜືອຊີວິດຂອງເຮົາ, ເຮົາໄດ້ກາຍເປັນຄົນແປກໜ້າຕໍ່ໜ້າຄອບຄົວຂອງເຮົາ ຫຼື ແມ້ແຕ່ຄົນທີ່ເຮົາຮັກ, ຄົນອ້ອມຂ້າງຂອງເຮົາ, ເພາະວ່າຄວາມເຊື່ອຂອງເຮົາຕ່າງອອກໄປ. ອາດຈະມີຫຼາຍຄົນທີ່ໄດ້ໝິ່ນປະໝາດເຍາະເຍີ້ຍ ຫຼື ແມ້ແຕ່ວ່າປະໝາດພະນາມຂອງພະເຢຊູ. ຖ້າຫາກວ່າພີ່ນ້ອງຕອນນີ້ ຫຼື ຄວາມເຊື່ອຂອງພີ່ນ້ອງຕອນນີ້ຖືກຖາມ ຫຼື ແມ້ແຕ່ຖືກຄົນອ້ອມຂ້າງເບິ່ງວ່າແປກ ຫຼືວ່າອາດຈະແມ່ນແຕ່ຄອບຄົວຂອງເຮົາທີ່ມີຄຳຖາມຕໍ່ຄວາມເຊື່ອຂອງເຮົາ, ພີ່ນ້ອງບໍ່ໄດ້ເປັນຄົນທຳອິດ. ແຕ່ດາວິດລາວໄດ້ພົບເຈີມາແລ້ວ ແລະ ລາວໄດ້ຖືກມາແລ້ວ ໃນການທີ່ລາວໄດ້ກາຍເປັນຄົນແປກໜ້າຕໍ່ຄອບຄົວຂອງລາວ ຫຼື ແມ້ແຕ່ກ່ອນໜ້ານັ້ນ ໃນສະຖານະການຂອງລາວ ໃນຊີວິດທີ່ລາວໄດ້ພົບເຈີ ກໍຄືການທີ່ລາວຖືກປະຕິເສດຈາກຄອບຄົວຂອງລາວ, ຈາກຜູ້ທີ່ເປັນພໍ່, ຈາກຜູ້ທີ່ເປັນອ້າຍຂອງລາວ ແລະ ໃນຕອນນີ້ທີ່ວ່າລາວຍິ່ງຖືກເບິ່ງແປກໜ້າອອກໄປ ແລະ ຍິ່ງລາວໄດ້ພົບເຈີກັບສະຖານະການຕ່າງໆ ທີ່ການຖືກໄລ່ລ່າຈາກກະສັດໂຊນ. ລາວໄດ້ກາຍເປັນຄົນແປກໜ້າຕໍ່ກັບຄອບຄົວຂອງລາວ, ຕໍ່ກັບສັງຄົມຂອງລາວ. ແຕ່ເຖິງແມ້ວ່າສະຖານະການທີ່ລາວໄດ້ພົບເຈີຢູ່ນັ້ນ, ສິ່ງທີ່ດາວິດໄດ້ເຮັດ ຄືໃນຂໍ້ທີ 13 ຂໍ້ທີ 14 ໄດ້ກ່າວວ່າ, ຂ້າແດ່ພະເຈົ້າຢາເວ, ຂ້ານ້ອຍຈະພາວະນາອະທິຖານຫາພະອົງ. ຂ້າແດ່ພະເຈົ້າ, ໂຜດຕອບຕາມເວລາທີ່ພະອົງໄດ້ຊົງເລືອກໄວ້. ດ້ວຍຄວາມຮັກອັນຍິ່ງໃຫຍ່, ໂຜດຕອບຂ້ານ້ອຍດ້ວຍ. ໂຜດຮັກສາຄຳສັນຍາທີ່ວ່າຈະຊ່ວຍໃຫ້ພົ້ນ. ໂຜດຊ່ວຍກູ້ຂ້ານ້ອຍຈາກການຈົມລົງໃນບຶງຂີ້ຕົມໃຫ້ປອດໄພຈາກນ້ຳເລິກ ແລະ ສັດຕູແດ່ທ້ອນ. ເຖິງແມ້ວ່າສະຖານະການຂອງດາວິດຈະຫຍຸ້ງຍາກ, ເພາະວ່າຄອບຄົວ, ເພາະວ່າຄົນອ້ອມຂ້າງຂອງເຮົາເປັນສິ່ງທີ່ສຳຄັນຫຼາຍໃນຊີວິດ. ເພາະສະນັ້ນລາວຈຶ່ງຮູ້ສຶກວ່າສະຖານະການຈາກຄົນອ້ອມຂ້າງ ຫຼື ຈາກຄອບຄົວຂອງລາວ ທີ່ລາວໄດ້ພົບເຈີນັ້ນເປັນຄືກັນກັບລາວຈົມລົງ. ເຖິງແມ້ວ່າສະຖານະການຈະລຳບາກຫຼາຍສ່ຳໃດ, ຈະເຮັດໃຫ້ລາວຮູ້ສຶກວ່າລາວໃກ້ຈະຈົມລົງນ້ຳແລ້ວ, ຈະດິ່ງລົງແລ້ວ, ແຕ່ລາວຮັບມືໂດຍການທີ່ລາວຍັງໄວ້ວາງໃຈໃນອົງພະຜູ້ເປັນເຈົ້າ, ລາວຍັງຮ້ອງຂໍ ແລະ ພາວະນາທີ່ພະເຈົ້າຈະຕອບຄຳອະທິຖານຂອງລາວຕາມເວລາທີ່ເໝາະສົມຂອງພະຜູ້ເປັນເຈົ້າ. ທີ່ວ່າພະເຈົ້າຈະຊ່ວຍກູ້ລາວຈາກການຈົມລົງໃນບຶງຂີ້ຕົມ ຫຼື ສິ່ງທີ່ລາວກຳລັງພົບເຈີນັ້ນ ແລະ ສັດຕູທີ່ວ່າເຍາະເຍີ້ຍລາວ. ລາວຍັງເຊື່ອ ແລະ ໄວ້ວາງໃຈໃນອົງພະຜູ້ເປັນເຈົ້າ. ແລະ ໃນມື້ນີ້ເນາະ, ຂ້າພະເຈົ້າບໍ່ຮູ້ວ່າມີພີ່ນ້ອງຜູ້ໃດທີ່ຄອບຄົວຂອງເຮົາອາດຈະມີຄຳຖາມຕໍ່ກັບຄວາມເຊື່ອຂອງເຮົາ ຫຼື ຕໍ່ການຮັບໃຊ້ຂອງເຮົາ, ຕໍ່ການທີ່ເຮົາໄດ້ອຸທິດຕົວເອງ, ໂຕຕົນຂອງເຮົາໃນການທີ່ຈະຮັບໃຊ້ພະເຈົ້າ. ຫຼື ອາດຈະມີພີ່ນ້ອງບາງຄົນທີ່ຕອນນີ້ທີ່ຄອບຄົວມີຄຳຖາມກັບຄວາມເຊື່ອຂອງເຮົາ ຫຼື ແມ້ແຕ່ເຮົາຍັງບໍ່ໄດ້ຮັບການຍອມຮັບຈາກຄອບຄົວໃນການທີ່ຈະຕິດຕາມພະຄຣິດ. ຫຼື ອາດຈະມີບາງຄົນທີ່ຢູ່ໃນນີ້ທີ່ເຮົາຮູ້ສຶກວ່າ ນະຕອນນີ້ສະຖານະການຄອບຄົວຂອງເຮົາ, ເຮົາຕ້ອງການຄວາມຊ່ວຍເຫຼືອທີ່ມາຈາກພະເຈົ້າ. ອາດຈະບໍ່ໄດ້ແມ່ນຄວາມເຊື່ອແຕ່ຢ່າງດຽວ, ແຕ່ສະຖານະການຂອງເຮົາ, ເຮົາຕ້ອງການຄວາມຊ່ວຍເຫຼືອທີ່ມາຈາກພະເຈົ້າ. ຂ້າພະເຈົ້າຍັງອະທິຖານ ແລະ ຫວັງວ່າພີ່ນ້ອງທຸກຄົນ ຫຼື ແມ້ແຕ່ໂຕຂ້າພະເຈົ້າເອງ ໃນການທີ່ຈະປັກຕາເບິ່ງທີ່ພະເຈົ້າ ແລະ ຂໍຄວາມຊ່ວຍເຫຼືອທີ່ມາຈາກພະອົງ. ຮ່ວມໃຈກັນອະທິຖານ. ພະເຈົ້າ, ພວກລູກຮູ້ວ່າພະອົງຮູ້ ແລະ ເຫັນສະຖານະການຂອງພວກລູກ. ອາດຈະມີພີ່ນ້ອງຂອງພວກລູກນະຕອນນີ້ທີ່ກຳລັງຮູ້ສຶກວ່າຕົວເອງກຳລັງຈົມຢູ່ໃນຂີ້ຕົມທີ່ບໍ່ມີພື້ນຢັນ ຫຼື ແມ້ແຕ່ນ້ຳ ຫຼືແມ້ແຕ່ນ້ຳທີ່ເລິກທີ່ກຳລັງຈະຖ້ວມຫົວຢູ່ນະຕອນນີ້. ພະເຈົ້າ ຂໍພະອົງທີ່ຈະເຂົ້າມາເປັນຜູ້ນັ້ນດ້ວຍ ໃນການທີ່ຈະຊ່ວຍກູ້ຄອບຄົວຂອງພວກລູກ ໃນການທີ່ຈະເຂົ້າມາ ໃນການທີ່ຈະດຶງພວກລູກ ແລະ ຊ່ວຍພວກລູກ ເປັນມືທີ່ຈະດຶງພວກລູກອອກຈາກສະຖານະການທີ່ພວກລູກກຳລັງພົບເຈີຢູ່. ອະທິຖານ ຖ້າຫາກວ່າພີ່ນ້ອງຂອງລູກທີ່ຢູ່ໃນນີ້ ທີ່ຮູ້ສຶກວ່າ ຫຼືແມ້ແຕ່ກຳລັງພົບເຈີກັບການທີ່ຄອບຄົວຍັງບໍ່ຍອມຮັບໃນຄວາມເຊື່ອ ຫຼືແມ້ແຕ່ມີບັນຫາໃນຄອບຄົວ ຫຼືແມ້ແຕ່ເຮົາຕ້ອງການຄວາມຊ່ວຍເຫຼືອທີ່ມາຈາກພະເຈົ້າໃນສະຖານະການຂອງຄອບຄົວ, ຂໍໃຫ້ພວກລູກໄດ້ປັກຕາເບິ່ງພະອົງ ແລະ ເຊື່ອວ່າພະອົງຈະເປັນຜູ້ທີ່ນຳພາຄອບຄົວຂອງພວກລູກດ້ວຍ ພະເຈົ້າ. ພວກລູກຮູ້ວ່າພະເຈົ້າຮັກພວກລູກ ແລະ ພະເຈົ້າຈະຊ່ວຍພວກລູກໃນສະຖານະການນີ້ ແລະ ພະອົງຮັກຄອບຄົວຂອງພວກລູກເຊັ່ນດຽວກັນ. ອະທິຖານທີ່ພວກລູກ ແລະ ຄອບຄົວຂອງພວກລູກຈະເປັນນ້ຳໜຶ່ງໃຈດຽວກັນ ແລະ ຈະມີພະເຈົ້າເປັນສູນກາງດ້ວຍ. ອະທິຖານໃນນາມຍິ່ງໃຫຍ່ຂອງພະເຢຊູຄຣິດເຈົ້າ. ເອເມນ. ຂໍພະເຈົ້າອວຍພອນ ມອບສັນຕິສຸກໃຫ້ກັບພີ່ນ້ອງ ແລະ ຄອບຄົວ.